ະບາຍດີທຸກຄົນ ມື້ນີ້ເຮົາຊິມາເຮັດຊຸບຜັກລາວ ໂດຍແມ່ຕູ້ຂອງເຮົາເລີຍ. ກ່ອນອື່ນເບິດເຮົາກໍອອກໄປຕະຫຼາດກ່ອນ ໄປຫາຜັກທີ່ເຮົາຢາກເອົາມາລົງຫັ້ນ. ຫຼັງຈາກທີ່ເຮົາໄດ້ ເຮົາກໍຈະມາເດັດຄັດກອງເອົາແຕ່ຍອດອ່ອນໆຂອງມັນ ມັນຈະຫວານ ມັນຈະບໍ່ຫຍາບ. ອັນໃດມັນຫຍາບໆ ເຮົາກໍເດັດໆຖິ້ມ ແລ້ວເຮົາກໍໄປລ້າງ ລ້າງແລ້ວ ແລ້ວເຮົາກໍຈະເອົາມາລວກ ລວກພໍໜ້ອຍໜຶ່ງ ພໍມັນຍຸບໆໜ້ອຍໜຶ່ງ. ເຮົາຊິເອົາຂີງ ເອົາກະທຽມ ເອົາຫົວຫອມ ເອົາເຜັດມາຍ່າງ ແລ້ວເຮົາກໍຈະເອົາອີ່ຫຍັງ ງາຂາວມາຂົ້ວໆໃຫ້ມັນຫອມໆ ແລ້ວກໍເອົາມາຕຳ ຕຳເພື່ອເພີ່ມອັດຖະລົດວ່າຊັ້ນ. ຕຳແຫຼກໆປະມານນີ້ໄດ້ເລີຍ ນີ້ ນີ້ເຫັນບໍ່? ແລ້ວກໍເອົາອັນທີ່ເຮົາປີ້ງມື້ກີ້ນີ້ມາຊອຍໆ ແລ້ວ ໃສ່ຜົງຊູລົດໜ້ອຍໜຶ່ງ ໃສ່ປາລ້າ ປາແດກ ປາແດກແມ່ຕູ້ວ່າລາວເອົາເຂົ້າຕູ້ເຢັນ ລາວເຮັດເອົາ ລາວເອົາເຂົ້າຕູ້ເຢັນ ແລ້ວມັນເປັນຕອນ ທຳໄມແບບນີ້ ລະ ປາລ້າຕູ້ເຢັນເປັນຕອນ ແລ້ວກໍເອົາມາຄົນໂຄເລ ໂຄເລ ໂຄເລ. ຈະແມ່ນເຮັດໄວ ເຮັດອັດບໍ່ທັນແລ້ວນີ້. ເອົາເບິ່ງພາບເອົາ ເປັນຢ່າງນີ້. ຮອດຂັ້ນຕອນທີ່ເຮົາລໍຄອຍແລ້ວ. ມັນມີອີກສູດໜຶ່ງເດ້ທຸກຄົນ ທີ່ມັນແບບ ມັນມີແຕ່ຜັກທຳມະຊາດ ທີ່ເຮົາຫາໄດ້ຈາກບ້ານໆຫັ້ນນະ ໂຄດແຊບ ຕອນນັ້ນໂຄດແຊບ. ມື້ໜ້າເຮັດໃຫ້ເບິ່ງເດີ ບາຍບາຍ.